າະ ມື້ນີ້ຈະມາສາທິດເນາະ ວິທີປົດລັອກ Gmail ເນາະ ຫຼືວ່າ FRP. ອັນນີ້ແມ່ນ A3 ເນາະ ໂທລະສັບແມ່ນ A3. ຈະປົດໃນແບບເງື່ອນໄຂຂອງການເປີດ ADB ເນາະ ແຕ່ວ່າອັນນີ້ຈະເປີດແບບໄວໆເລີຍເນາະ ລຸ້ນນີ້. ຖ້າເຮົາຕິດໜ້າ Gmail ເນາະ ໃຫ້ເຮົາຄລິກເຂົ້າໄປໃນບ່ອນອີເມວນີ້ ເຮົາພິມເນາະ ເອົາໄວ້ໃນພິມເນາະ ໃຫ້ເຮົາກົດໂຕກາກົນຈັກນີ້ເນາະ ເຂົ້າໄປໃນ Setting ຂອງຄີບອດ. ຈາກນັ້ນເນາະ ຄລິກໄປທີ່ Keyboard Layout ນີ້ເນາະ ຈະສັງເກດເຫັນເນາະວ່າ ມັນຈະມີຫ້ອງໃຫ້ເຮົາຂຽນໃສ່ເນາະ ພິມຫຍັງໃສ່ກໍໄດ້. ຈາກນັ້ນທາສີເນາະ ກໍຄືກົດຈີໄວ້ ກໍຄື Select All. ມັນຈະມີກາ Google ຢູ່ເນາະ ຄລິກເຂົ້າໄປປັບ ມັນຈະຂຶ້ນໜ້ານີ້ມາເນາະ. ໃຫ້ເຮົາຂຽນແລ້ວເນາະ ໂຕ C ເນາະ C A ເນາະ Calculator ເນາະ Calculator ກໍຄືເຄື່ອງຄິດໄລ່ເລກເນາະ ໂຕນີ້ ຄລິກເຂົ້າໄປເນາະ. ຈາກນັ້ນເຮົາກະພິມເນາະ ເພື່ອທີ່ເຮົາຈະໄປເປີດໂໝດຂອງ ADB ເນາະ ພິມໂຕນີ້ເລີຍເນາະ. ວົງເລັບເນາະ ວົງເລັບ ພິມແລ້ວເນາະ ວົງເລັບ ບວກ 30012012 732 ແລ້ວກະບີບບວກເນາະ ບີບບວກ. ຈາກນັ້ນໃຫ້ເຮົາເປີດນີ້ເນາະ ໂໝດຂອງ ADB ກໍຄືກົດໄມ້ດາວ ສີ່ຫຼ່ຽມ 0808 ໄມ້ດາວ ສີ່ຫຼ່ຽມ 0808. ເຮົາກໍຄລິກເຂົ້າໄປຕົງນີ້ເນາະ ແລ້ວກໍໂອເຄ. ຫຼັງຈາກນັ້ນກໍແມ່ນ Restore ເຄື່ອງເນາະ. ຕັ້ງເຟສໃໝ່ໃຫ້ເພິ່ນແດ່ ເນາະ. ຫຼັງຈາກເຮົາເປີດ ADB ແລ້ວເນາະ ກໍຄືໃຫ້ປິດເຄື່ອງແລ້ວເປີດໃໝ່ບາດໜຶ່ງເນາະ ແລ້ວກະໃຊ້ໂປຣແກຣມໂຕຂອງຂ້ອຍໄດ້ເນາະ. ໃຊ້ໂປຣແກຣມໂຕນີ້ ສັ່ງປົດລັອກໄດ້ເນາະ ໂຕນີ້ FRP ນີ້ເນາະ Samsung. ຈະສັງເກດເບິ່ງເນາະ ມັນຈະໃຫ້ຄລິກໝາຍຖືກໂຕນີ້ເນາະ ເພື່ອອະນຸຍາດ USB debug ເນາະ. ໂອເຄ ອັນນີ້ກໍເປັນຂັ້ນຕອນເກົ່າເລີຍເນາະ ແຕ່ວ່າຂັ້ນຕອນຂອງການເປີດຫັ້ນແມ່ນໄວເນາະ ແປັບດຽວເນາະ ບໍ່ຕ້ອງໄປຕິດຕັ້ງແອັບເລີຍໂຕນີ້. ເນາະ ມັນກໍຕິດ Gmail ຄືເກົ່າ ເຮົາກໍໃຊ້ໂປຣແກຣມໄດ້ເນາະ. ອາດຈະກວດສອບ ADB ກ່ອນກໍໄດ້ເນາະ ຫຼືຊິຄລິກ FRP ເລີຍກໍໄດ້. ລອງກວດສອບມັນກ່ອນເນາະ. ຖ້າມັນເຫັນແບບນີ້ເນາະ ສະແດງວ່າໂທລະສັບເຊື່ອມຕໍ່ກັບໂປຣແກຣມຂອງຂ້ອຍຮຽບຮ້ອຍເນາະ. ຈາກນັ້ນເຮົາກໍຄລິກ FRP Samsung ນີ້ເນາະ ຄລິກປຶບເນາະ ຫຼອດມັນແລ່ນສຸດປຶບ ສຳເລັດເນາະ. ເຮົາກໍເຂົ້າເຄື່ອງໄດ້ຄືເກົ່າເລີຍເນາະ ກົດ Back ກັບອັນໜຶ່ງ. Back ກັບອັນໜຶ່ງ ຮຽບຮ້ອຍເນາະ ມັນກໍຈະເຂົ້າເຄື່ອງໄດ້ເນາະ ແລ້ວເນາະ ໂຕນີ້ປົດ Gmail A3 ເນາະ. ໃນກໍລະນີໃຊ້ໂໝດຂອງ TalkBack ບໍ່ໄດ້ເນາະ ໂຕນີ້ໂໝດສຽງບໍ່ໄດ້ເນາະ ເອົາວິທີນີ້.